ເນາະ. ລົມເລື່ອງດິນ ເພາະວ່າ ໂດຍ ນາຍບ້ານວ່າມື້ອື່ນນີ້ນາຍບ້ານຊິເປັນຜູ້ອອກຄຳສັ່ງເລີຍ ອອກຄຳສັ່ງ ໂດຍ ເພາະວ່າ ໂດຍ ຂໍໃຫ້ອັນນ່າ ຂໍນາຍບ້ານອອກຄຳສັ່ງເລີຍ ພໍ່ນ້ອງປາຍົງນີ້. ໂດຍ ນີ້ລູກໜຶ່ງເດີ ຊື້ມາໃຫ້ເດີ. ໂດຍ ຊື້ນ້ຳສົ້ມມາໄດ້ໃຫ້ນ້ອງອາປົງປາຍົງ ແມ່ນ້ອງ ຜ່ານຢູ່ບໍ່ນ້ອງອາປົງປາຍົງ? ຫື? ຍັງບໍ່ຮູ້. ບໍ່ແມ່ນຜ່ານແຕ່ວິຊາເລກໄດ໋ ມັກວິຊາເລກ ແລ້ວຜ່ານແຕ່ວິຊາເລກບໍ່ໄດ້ເດ້. ບໍ່ແມ່ນປາຍົງ. ອາປົງ ລືມຕະຫຼອດ ອາປົງ. ແດ່ມາລາວບໍ່ແດ່ຂະໜົມ. ອາປົງເປັນຫຍັງຄືວ່າໜ້າເຊົາໆຢູ່? ເຊົາຈ້ະ. ຮອບຢ່າງຕ້ອງຮຽນໄດ໋. ເອົາ ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ບ່າວນຶກວ່າຊິເອົາເປ້ພີ່ນ້ອງ ແຕ່ວ່າເປ້ຢູ່ທາງຫຼັງສາວລີແລ້ວ. ສະບາຍດີສາວລີ. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ດຽວ ພໍ່ນ້ອງປາຍົງຊິໄປເຮົາລື່ນນຳໃນບ້ານເນາະ. ອາປົງຢູ່ບໍ່? ສະບາຍດີປາຍົງ. ສະບາຍດີ. ບໍ່ໄດ້ຍິນ ບໍ່ໄດ້ຍິນ. ສະບາຍດີ. ບໍ່ໄດ້ຍິນ. ໄປກ່ອນ ໄປກ່ອນ. ກະໂຕະ ກະໂຕະ ຢ່າດື້. ກະໂຕະ. ອັນນີ້ໃສ່ ຍ້ອນເມື່ອວານນີ້ສົ່ງສະການແມ່ຍ່ານບໍ່? ໂດຍ. ເອົາ ພໍ່ລົມໃຜຢູ່ນະ? ຄວາຍຊີນຢູ່. ສະບາຍດີແມ່ນ້ອງປາຍົງເດີ. ສະບາຍດີ. ໂດຍ. ແຕ່ກໍຕັກອັນໜຶ່ງ. ເອົາ ໃຫ້ພໍ່ເອັມ ເອົາ 100 ໃຫ້ພໍ່ເດີ. ໂດຍ. ອາປົງ ໄປຍັງ? ຂອບໃຈເດີ. ໂອ້ ຫາຕື່ນເນີອາປົງ. ນອນຫາຕື່ນ. ໂອ້ຍ ເມື່ອຍແຮງບໍ່? ພໍ່ ເຊັງ. ກໍໝົດແລ້ວກໍ ເອົາ 100 ໃຫ້ພໍ່ກິນນະ. ເດັ່ນ. ໂອ້ ກະໂຕະ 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 ໄປຫາເອື້ອຍໄປ ໄປຫາເອື້ອຍໄປ. ຂີ້ດື້ຫຼາຍ ໄດ້ບໍ່? ມັນກະໂຕະຊັວເລີຍ. ມັດເປັນບໍ່? ມັດເປັນບໍ່? ເອົ້າ ນັ່ງຕັ້ງ ມາ ມາກໍໄດ້ ເອົາ ຈັບກະໂຕະມາ ກະໂຕະຂີ້ດື້ໂພດ. ໜ້າເຈຍເນາະ ເຕະເຂົາຕ້ອງໜ້າໂດ ໂຕະ ພໍ່ບໍ່ຢູ່ເດ້ ແປັບໜຶ່ງ ບັດນີ້ ອ້າວ ເຈຍນ້ຳປຸນໄລ່ອັນ ນອນແລ້ວບັດນີ້. ຄິດວ່າເຮົາຢອກນະ. ເຂົ້າມາເຮືອນໄໝ? ປົງເດັກ. ຮະ? ເຂົ້າໄປໃນເຮືອນແລ້ວ ໄປກິນອັນຊີ້ນງົວ. ກະໂຕະມັນຂີ້ດື້ເທົ່າ ເຂົ້າມາເຮືອນ ເອລີເຂົ້າມາ. ກະໂຕະຂີ້ດື້. ນີ້ກໍເຮັດຫຍັງ? ທັກທາຍສະບາຍດີ FC ກ່ອນ. ແມ່ສະບາຍດີນະ. ພໍ່ເດ້. ເອົາ ພໍ່ລົມຜູ້ໃດຢູ່ເດ້ ຢູ່ໃນ ກຳລັງຊອກບັດໂທລະສັບ ຈັກໄປທາງໃດແລ້ວ. ອໍ ຊອກບັດໂທລະສັບ ໂອ້ຍ ລົງໄປ. ພໍ່ເຊື່ອໄດ້ ສະບາຍດີ ປ້ອງອາກໍ ໂອ້ ເຊື່ອ. ສະບາຍດີ. ໂອ້ຍ ສະບາຍດີ ສະບາຍດີ ໂດຍ ສະບາຍດີ FC. ເອົາ ເມື່ອກີ້ລົມຜູ້ໃດຢູ່? ເຮົາລົມ ບໍ່ ລົມລູກວ່າຊິເອົາບັດ ຊອກບັດຊອກຫຍັງຢູ່ ຈັກຢູ່ໃສຫັ້ນນະ. ເພາະກໍເຮົາເຕົ້າ 100 ນະ. ເພາະວ່າ ກິນ 100 ນະ. ພໍຊິລົງໄປລົມອັນນ່າ ພາກສ່ວນ ນັ່ງຕັ້ງໃຫ້ດີ ໃນບ້ານ. ກິນໃນບ້ານ ພໍລົມແລ້ວ ລົມແຕ່ບ້ານນີ້ມື້ກ່ອນມາແລ້ວ. ເວົ້າເລື່ອງດິນພີ່ນ້ອງເນາະ. ລົມເລື່ອງດິນ ເພາະວ່າ ໂດຍ ໃນບ້ານວ່າມື້ອື່ນນີ້ ໃນບ້ານຊິເປັນຜູ້ອອກຄຳສັ່ງເລີຍ ອອກຄຳສັ່ງ ໂດຍ ເພາະວ່າ ໂດຍ ຂໍໃຫ້ອັນນ່າ ຂໍໃນບ້ານອອກຄຳສັ່ງເລີຍ ວ່າຊັ້ນຊະ. ຖ້າອອກຄຳສັ່ງກຳນົດເປັນມື້ ແລ້ວພໍຈຶ່ງຄ່ອຍຮູ້ຈັກວ່າ ອັນຈະນັດອັນນ່າ ລູກນຶກຜູ້ອັນມາຖ່າຍຄລິບນະເນາະ ໂອເຄ ເຂົ້າຮ່ວມ ເພື່ອວ່າຢາກ ມື້ມາຖ່າຍ ມື້ມາຖ່າຍຫັ້ນ ຢາກລູກນຶກກໍຈະມາ ແມ່ນ ຖ່າຍຂໍ້ມູນ ເພື່ອໃຫ້ FC ຜູ້ທີ່ເພິ່ນ ແມ່ນ ເພິ່ນຊ່ວຍ ແມ່ນ ຜູ້ເພິ່ນຊ່ວຍຫັ້ນເຫັນຕົວຈິງ ຜູ້ໃຈບຸນນີ້ເພິ່ນເຫັນຕົວຈິງວ່າເຮົາ ໂດຍ ເຮົາອັນນ່າ ເອົາເງິນກ້ອນນີ້ ເຮົາຈະເອົາມາເຮັດແບບມັນມີ ມີອັນນ່າ ກົກໄມ້ສາເຫດຕາມເພິ່ນຊ່ວຍເຫຼືອມາຫັ້ນນະເນາະ. ໂດຍ. ເພື່ອໃຫ້ໂລກເພິ່ນຮັບຮູ້ນຳພ້ອມວ່າຊັ້ນຊະ. ແມ່ນໆ. ເພາະວ່າເງິນກ້ອນນີ້ເພື່ອເງິນຊ່ວຍເຫຼືອຄົນທຸກຍາກແທ້ໆ. ແມ່ນ. ເພາະວ່າ FC ຜູ້ໃຈບຸນນີ້ຊື້ແນວໃດແນວໃດ ໂດຍ ກໍມື້ນັ້ນກໍຈະໄດ້ລົງຢູ່ໃນຫັ້ນ ຈະຖ່າຍ ໂດຍ ນາຍບ້ານ ຖ່າຍອັນພາກສ່ວນ ອັນນັ້ນ ແມ່ນ ຮ່ວມນຳພ້ອມນະ. ໂດຍ ໂດຍ. ແລ້ວຈະໄປລົມກ່ຽວກັບເລື່ອງອັນນ່າ ແຕ່ລະປີ ແຕ່ລະເທື່ອນີ້ ເຂົາເຈົ້າໄປແທກດິນນີ້ຈະມີເນາະ ມີອັນນ່າ ແມ່ນ. ເງິນໃຫ້ແທກດິນຫັ້ນນະເນາະ. ໂດຍ. ເລັກໆນ້ອຍໆ ເພື່ອອັນໄປແທກດິນ ນ້ຳໃຈ ໃຫ້ນ້ຳໃຈໃຫ້ເພິ່ນ ມີ ຈະມີຢູ່. ຊິຟ້າວໄປແລ້ວບໍ່ນີ້ ຫຼືຊິນັ່ງກ່ອນ? ເອີ ຊິຟ້າວໄປ. ໂອ້ ເອີ ຊິຟ້າວໄປ ຢ້ານໃນບ້ານເພິ່ນບໍ່ວ່າງເນາະ. ເອີ ພໍ່ນ້ອງປາຍົງກໍຊິຟ້າວເນາະ ລີບເນາະ. ແລ້ວລູກກັບອັນນັ້ນ ລີບໄປ ມາຮອດແລ້ວ ຫາຜູ້ໃຫຍ່ບ້ານພີ່ນ້ອງເນາະ ກໍເວົ້າເລື່ອງດິນທີ່ດິນ ຊິຊື້ດິນໃຫ້ນ້ອງປາຍົງປຸກເຮືອນນີ້ແຫຼະພີ່ນ້ອງເນາະ. ເອີ ກໍໄດ້ 4-5 ເດືອນແລ້ວຍັງ ເອີ ເພາະວ່າ ບໍ່ໄດ້ເທື່ອ ຄັນວ່າບໍ່ປະຕິບັດເວລານີ້ນີ້ ຖືວ່າມັນ ແມ່ນ ຕ້ອງໄດ້ເຂົ້າຫາວຽກ. ແມ່ນ ເຂົ້າວຽກແລ້ວກໍ ແມ່ນ. ຍັງຂີງບໍ່ໄດ້ໄປຂຸດເທື່ອ ໃນບ້ານກໍບໍ່ໄດ້ຂຸດຂີງເທື່ອ. ໂດຍ ນະ ໂດຍ ນີ້ ຊື້ M100 ໃຫ້ພໍ່ນ້ອງປາຍົງນະ. ໂດຍ ໂດຍ ເອີ ນີ້ລູກໜຶ່ງເດີ ຊື້ມາໃຫ້ເດີ. ໂດຍ ເອີ ຊື້ນ້ຳສົ້ມມາໄດ້ໃຫ້ນ້ອງອາປົງປາຍົງ ແມ່ນ້ອງປາຍົງເນາະ. ເອີ ໂອເຄ. ພໍ່ນ້ອງຊິໄປແລ້ວ ລອງລົມເບິ່ງ. ລົມກໍບອກອັນໃນບ້ານໝົດທຸກຄົນນັ້ນວ່າ ມື້ທີ່ແທກກັນ ຊິໄປຖ່າຍຄລິບແດ່ໃຫ້ຜູ້ໃຫຍ່ໃຈບຸນເພິ່ນ ເອີ ໄດ້ເຫັນ. ຊິໄປລົມເລື່ອງຖ່າຍຄລິບນຳເພິ່ນພ້ອມນະ. ກໍເຮັດ ເຮົາຊິໄປລົມເລື່ອງນັ້ນພ້ອມ ເພາະວ່າເຂົາ ບາງທີບາງຄົນບໍ່ເຂົ້າໃຈເນາະ ຖ່າຍຄລິບຄິດວ່າ ເອີ ເຮັດນັ້ນນັ້ນນີ້ ມັນບໍ່ດີ ບໍ່ແມ່ນນະ. ເອີ ເພາະວ່າລູກໜຶ່ງນີ້ກັບອັນນ່າ ລູກຄິມສອງຄົນນີ້ເພິ່ນກໍເຫັນແລ້ວເນາະ ສະເພາະລູກໜຶ່ງນີ້ຢູ່ໃນບ້ານນີ້ກໍ ເພາະວ່າພົວພັນມາຫຼາຍແລ້ວ ໃນບ້ານເພິ່ນກໍຄືວ່າ ໃນບ້ານກໍເຫັນແລ້ວ ເຫັນແລ້ວ ບໍ່ໃຫ້ຕົກໃຈ. ຖ້າຫາກວ່າຜູ້ໃດຫາກມີຄວາມຂັດຂ້ອງເນາະ ສົນໃຈເລື່ອງກ່ຽວກັບອັນນ່າ ລູກໜຶ່ງກັບເພິ່ນມາຖ່າຍໃນບ້ານນີ້ ໃຫ້ໃນບ້ານແກ້ໄຂທັງໝົດ. ໂດຍ ເພາະວ່າຜູ້ໃດບໍ່ເຂົ້າໃຈກໍໃຫ້ຖ່າຍ ໃຫ້ເບິ່ງຢູ່ໃນອັນນ່າ YouTube ຫັ້ນເນາະ ຢູ່ໃນ YouTube ຢູ່ Facebook ຫັ້ນ ທີ່ວ່າມີໝົດນະ. ເຮັດ YouTube ໄປຖ່າຍຊ່ວຍເຫຼືອຜູ້ຕົກທຸກໄດ້ຍາກ. ເອີ ໂດຍ ອັນທຸກໄດ້ຍາກ ທີ່ວ່າເງິນຊ່ວຍເຫຼືອແຕ່ລະເທື່ອ ແຕ່ລະເທື່ອ ອັນເອົາມາໃຫ້ປ້າຍົງກັບອັນນ່າປົງນີ້ກໍ ແມ່ນຂອງ FC. ເອີ ຂອງ FC. ແມ່ນ. ເພິ່ນສົ່ງມາ ບໍ່ແມ່ນວ່າຂອງລູກຂອງຫຍັງ ແຕ່ວ່າລູກນີ້ເປັນຜູ້ ເປັນສະພານບຸນ. ເອີ ສະພານບຸນ. ລູກເປັນສະພານບຸນ ເອົາມາໃຫ້ອັນຜູ້ລຳບາກຊື່ໆ. ເອີ ພໍເຂົ້າໃຈເລື່ອງນີ້ເນາະ. ໂດຍ ວ່າໃນບ້ານເພິ່ນກໍເຂົ້າໃຈ ເພາະວ່າເພິ່ນເຫັນແລ້ວເດ້ ເພາະເອົາໄປໃຫ້ເພິ່ນເບິ່ງໂດຍກົງ ແລ້ວກໍ ໂດຍ ນາ ເຈົ້າໜ້າທີ່ຢູ່ກຸ່ມຫັ້ນເນາະ. ໂດຍ ໂດຍ. ນ້ອງຊາຍຕູ້ນີ້ນະ ຕູ້ມົວນີ້ເພິ່ນກໍເຮັດວຽກຢູ່ກຸ່ມຫັ້ນເນາະ. ໂດຍ. ເອີ ແລ້ວກໍພໍ່ກໍໄປອະທິບາຍເລີຍວ່າເມຍເພິ່ນກໍເປັນຮອງ ເພິ່ນກໍ ເພາະວ່າເງິນກ້ອນນີ້ບໍ່ແມ່ນວ່າເອົາມາຈາກໃສ ບໍ່ແມ່ນວ່ານາຊື້ຈ້າງຈອບອອຍ ມີຫຍັງ ຫຼືວ່າການຖ່າຍທຳນີ້ກໍ ການຖ່າຍຄລິບນີ້ກໍດ້ວຍນ້ຳໃຈຜູ້ໃຈບຸນຊ່ວຍເຫຼືອແທ້ໆ. ໂດຍ. ຖ້າຫາກວ່າເຈົ້າບໍ່ເຂົ້າໃຈກໍເບິ່ງຢູ່ໃນ YouTube ຫັ້ນນະ. ໂດຍ. ເປີດເບິ່ງໂລດນະ ເພິ່ນສອງຜົວເມຍເພິ່ນກໍເປີດເບິ່ງຕົວຈິງ. ໃນບ້ານຫວາ? ໂອ້ ບໍ່ ຫ້ອງນາຍບ້ານເນາະ ຫ້ອງນາຍບ້ານກັບອັນນ່າ ຜູ້ຮັບຜິດຊອບວຽກຢູ່ກຸ່ມບໍລິຫານວຽກພົນລະເມືອງເລີຍ. ໂອ້. ໂດຍ ໂດຍ. ເອີ ແລ້ວຖືວ່າຂໍອຳນວຍຄວາມສະດວກໃຫ້ອັນນ່າ ນ້ອງຊາຍຂອງພໍ່ນີ້ ເພາະວ່າແມ່ຂອງເພິ່ນກັບແມ່ຂອງພໍ່ນີ້ເປັນເອື້ອຍນ້ອງກັນນະ ແລ້ວມັນກໍເປັນຮັບຜິດຊອບວຽກຢູ່ກຸ່ມຫັ້ນ ຮ້ອຍເອກເນາະ ບໍລິຫານວຽກຢູ່ໃນບ້ານນີ້. ຄັນຖ້າວ່າມີຫຍັງລູກສອງຄົນໄປຖ່າຍທຳຢູ່ ໂດຍ ໂດຍ ໂດຍ. ບ້ານເຮົານີ້ມີຫຍັງອັນນ່າຂັດຂ້ອງກໍໃຫ້ອັນນ່າ ນ້ອງຊາຍຂອງພໍ່ແກ້ໄຂເລີຍ ບໍ່ໃຫ້ ໂດຍ ໂດຍ ໂດຍ. ບໍ່ໃຫ້ໂດ່ງດັງ ເພາະວ່າທຸກສິ່ງທີ່ກະທຳລົງໄປ ມັນບໍ່ແມ່ນວ່າອັນນ່າບໍ່ຖືກຕ້ອງເນາະ ຖືກຕ້ອງຕາມທີ່ວ່າຜູ້ໃຈບຸນເຂົາຊ່ວຍເຫຼືອຊີ້ນະ ຊ່ວຍເຫຼືອ ໂດຍ ໂດຍ ບໍ່ແມ່ນຫວັງຜົນປະໂຫຍດສິ່ງທີ່ຕອບແທນຫຍັງເນາະ ແຕ່ວ່າ ໂດຍ ຜົນຕອບແທນກໍຢາກໃຫ້ວ່າຕອບແທນດ້ວຍນ້ຳໃຈທີ່ວ່າພາຍຫຼັງທີ່ວ່າອັນນ່າ ຜູ້ທີ່ຕອບແທນກໍບໍ່ແມ່ນບັງຄັບຕອບແທນເນາະ ຕອບແທນດ້ວຍນ້ຳໃຈທີ່ວ່າເພິ່ນເຫັນ ແມ່ນ ເຫັນກ່ຽວກັບອັນນ່າ ເຮົາລຳບາກເຂົາກໍຢາກຊ່ວຍ ເຂົາສົງສານ ສ່ວນຫຼາຍກໍຄົນໄທ ເອີ ເພິ່ນມັກເຮັດບຸນຫັ້ນນະ ເອີ ເຂົາເຫັນອັນລູກໄປຖ່າຍຜູ້ລຳບາກ ເຂົາກໍຢາກຊ່ວຍເຫຼືອຫັ້ນນະ ເພາະວ່າແຕ່ກີ້ແຕ່ກ່ອນເພິ່ນກໍເຄີຍລຳບາກຫັ້ນນະ ຊົນເຜົ່າຢູ່ ຕອນສະໄໝເຂົາຍັງເດັກນ້ອຍລຳບາກ ຢູ່ໃນບ້ານຄິວແຄມນີ້ກໍຖືວ່າເລີ່ມເຂົ້າໃຈແລ້ວ ໂດຍ ແຕ່ວ່າຢູ່ບ້ານອື່ນໆນີ້ກໍຍັງບໍ່ທັນເຂົ້າໃຈ ພໍ່ກໍຍັງ ໂດຍ ໂດຍ. ບອກໃຫ້ພວກລູກຂອງພວກພໍ່ນີ້ກໍພະຍາຍາມລົມ ໂດຍ ໂດຍ ເຂົາ ໂດຍ ແຕ່ວ່າສະເພາະໃນບ້ານນີ້ແທ້ ໃນບ້ານພໍ່ລົມໝົດແລ້ວເນາະ ໂດຍ ໃນບ້ານ ໂດຍ ແລ້ວກໍກຸ່ມເປັນລູກຫຼານ ເປັນອ້າຍນ້ອງຢູ່ກຸ່ມມັນ ໂດຍ ພໍ່ລົມໝົດ ເພາະນ້ອງຊາຍຂອງພໍ່ຢູ່ຫັ້ນ ແລ້ວພໍ່ກໍວ່າບໍ່ ຄັນວ່າມາຖ່າຍທຳອີ່ຫຍັງ ຄັນວ່າ ໂດຍ ມີຜູ້ເຮັດເວົ້າບໍ່ເຂົ້າໃຈ ເວົ້າຫຍັງ ໂດຍ ໂດຍ. ບໍ່ ໃຫ້ເຂົາ ຄົ້ນຄວ້າໃຫ້ໄດ້ ໂດຍທີ່ວ່າຄັນບໍ່ເຂົ້າໃຈເລີຍ ບໍ່ແມ່ນວ່າ ອັນມັນມີຄົນພາກສ່ວນບໍ່ດີເນາະ ມາຈອບພວກ ອັນນ່າ ເດັກນ້ອຍໄປຖ່າຍຮູບທີ່ວ່າ ແມ່ນ ແນວບໍ່ດີບໍ່ງາມ ມັນເຄີຍມີເນາະ ແລ້ວກໍ ແມ່ນ ເພື່ອສ້າງຄວາມວຸ່ນວາຍນະ ແມ່ນ ກໍເຫັນຄົນຈີນມາເດ້ ມາຖ່າຍ ເດັກນ້ອຍ ມີ ເດັກນ້ອຍກໍຖ່າຍ ມີຕົວນັ້ນ ຖ່າຍຜູ້ໃຫຍ່ກໍຖ່າຍເບິດຫັ້ນນະ ຖ່າຍຍັງບໍ່ໝົດ ບໍ່ຮູ້ວ່າເຮັດຫຍັງ ບໍ່ຮູ້ພາສາຈີນໃດມື້ນັ້ນນະ ເວົ້າພາສາອັງກິດໃສ່ ເຂົາກໍບໍ່ຮູ້ພາສາອັງກິດອີກ. ສະເພາະຄົນຕ່າງປະເທດ ຄົນຈີນແທ້ ເພາະວ່າປະກັນເນາະ ແຕ່ວ່າພໍ່ຮັບປະກັນສະເພາະແຕ່ລູກສອງຄົນກັບລູກຄິມຫັ້ນເນາະ ຈັ່ງຊັ້ນເນາະ. ໂດຍ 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 ພໍ່ໄປເຮົາລືກັບນາຍບ້ານເນາະ ແມ່ນບໍ່? ແມ່ນ. ເຮົາລືຊິແມ່ນ ເຮົາລື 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 ມັນໄປເຮັດວຽກນຳນາຍບ້ານຊິບໍ່? ໂດຍ. ໄປເວົ້າວຽກນຳນາຍບ້ານຊິເນາະ. ແມ່ກໍມັນກໍເຕະຕາໄດ້ມາ. ໂດຍເນາະ ອາປົງ ສະບາຍດີ FC ແລ້ວບໍ່? ພວກເຈົ້າສະບາຍດີນະ FC ສະບາຍດີນະ ສະບາຍດີນະ ຢາກແຕ່ງໜ້າໄໝ? ແຕ່ງໜ້າປອກກໍໄໝ? ໂອ້ຍ ເມື່ອຍເນາະ ມື້ວານນີ້ເສັງແມ່ນບໍ່? ເສັງແລ້ວແລ້ວແມ່ນບໍ່? ໂດຍ. ເສັງສາມມື້ ເສັງໄດ້ຢູ່ບໍ່? ຊິຜ່ານຢູ່ບໍ່ເນາະ ອາປົງປະຍົງ? ຮະ? ຍັງບໍ່ຮູ້. ບໍ່ແມ່ນຜ່ານແຕ່ວິຊາເລກໄດ໋ ມັກວິຊາເລກ ແລ້ວຜ່ານແຕ່ວິຊາເລກບໍ່ໄດ້ເດ້ ໃຫ້ຜ່ານທຸກວິຊາໄດ໋. ມີຈັກວິຊາ? ມີເຈັດວິຊາບໍ່ ອັນມັດທະຍົມນະ? ມີຈັກວິຊາກໍນ້ອງປະຍົງ? ວິຊາໜັກນະ ມີຫົກເຈັດວິຊາເນາະ ວິຊາໜັກເນາະ ພາສາລາວ ວັນນະຄະດີ ຄະນິດສາດ ພາສາອັງກິດ ສຶກສາພົນລະເມືອງ ປະຫວັດສາດ ພູມສາດ ຮະ? ໜັກກວ່າພາສາອັງກິດເນາະ. ພາສາອັງກິດໄດ້ບໍ່? Yes yes no no ກໍແລ້ວເນາະ ພາສາອັງກິດ. ກໍ ໂອ້ຍ ຈັງ ບົນຈັງ ຈັງ ຕົກ ແມ່ນ້ອງປະຍົງກຳລັງເຜົາຕີນງົວເນາະ ເຂົາເອົາຕີນໃຫ້ ເຂົາບໍ່ເອົາຊີ້ນໃຫ້ຊ້ຳ. ຊີ້ນກະໃຫ້ ແບ່ງໄປຕາມຂອງເດ້ ເຂົາເຈົ້າແບ່ງໃຫ້ພວກນັ້ນນະ ເຂົາແຂນພວກນີ້ໝົດ. ພວກເຮັດວຽກນີ້ເຂົາເຈົ້າແບ່ງໃຫ້ເປັນພຸ້ນ ເຂົາຂ້າງົວຈັກໂຕນະ? ສອງໂຕ ສອງໂຕມື້ນັ້ນຫັ້ນຕິ ແມ່ນບໍ່? ສອງໂຕມື້ນັ້ນເຂົາເອົາຊິງລາກແກ່ໄປແມ່ນບໍ່? ແມ່ນ. ແລ້ວກໍໄປ ປະຍົງເຮັດບໍ່ເປັນບໍ່ຊັ້ນ? ຫື ບໍ່ເປັນ. ຮະ? ບໍ່ເຄີຍເຮັດ. ເທົ່າໃດກໍ ສອງໂຕເທົ່າໃດກໍ? ສອງໂຕ 22 ລ້ານ. ຖືກແທ້. ໂຕລະ 11 ລ້ານເນາະ. ໂຕໃຫຍ່ໝົດ. ເອົ້າ ຖືກແທ້. ໂຕໃຫຍ່ນະ. ວ້າວ ຫົກກັນແລ້ວກໍກັນໃຫ້ ຫົກກຳ ໂອ້ ຖືກວ່າຊັ້ນນະ. ຖືກ 16 ເອີຍ 26 ເອີຍ ເທົ່າໃດກໍ 22 ລ້ານໜຶ່ງ ສອງໂຕເນາະ. ພໍ່ກັບອັນນ່າ ພໍ່ກັບນ້ອງຕູ້ນີ້ໄປເວົ້າ ໄປເບິ່ງ ໄປເບິ່ງໄປ. ເຂົາຕັ້ງແບ່ງແບບນັ້ນຊື່ໆເນາະ. ເຂົາເຈົ້າຢາກຂາຍອອກ ຍັງມີໂຕໜຶ່ງຢູ່. ໂຕລະ 11 ລ້ານ. ໂອ້ ໂຕໃຫຍ່ເດ້ ມື້ນັ້ນເຫັນຢູ່ ເຫັນເອົາລົດຊິງລາກໄປນະ ແກ່ໄປ. ແມ່ນ. ມີໂຕໜຶ່ງແມ່ນງົວພັນ ເຂົາເຈົ້າວ່າ 12 ລ້ານ ພໍ່ກັບນ້ອງຕູ້ນີ້ບໍ່ເອົາ. ໂດຍ. ມັນເປັນງົວອ່ອນນະ ໂຕໃຫຍ່ສ່ຳກັນ ງົວອ່ອນ. ໂດຍ. ອັນນີ້ກໍຖືວ່າມັນກຳລັງເປັນບ່າວເລີຍ. ແມ່ເຮັດມາ ມັນຊິເຫຼັ້ນໃສ່ປາກ ກິນເລີຍເນາະ. ກິນໄດ້ແມ່ນ. ອາປົງ ລ້າງໜ້າແລ້ວບໍ່? ລ້າງແລ້ວ ລ້າງແລ້ວກໍຕື່ນມາກໍນອນຕໍ່. ເມື່ອຍແຮງບໍ່? ເສັງໄດ້ບໍ່? ເສັງໄດ້. ມົວອາຈີລໍແປວ່າຫຍັງ? ໄປຫຍັງມາ? ມົວແປວ່າໄປ. ໝູ ໝູ ມົວອາຈີລໍ ມົວອາຈີລໍ ໄປຫຍັງມາ? ໃຫ້ກະໂຕະມາເຕືອ ຕື້ ມົວອາຈີລໍ ໄປຫຍັງມາເນາະ? ໄປຫຍັງມາ? ແລ້ວຄັນໄປໄຮ່ເດວ່າຈັ່ງໃດ? ໝູເຕ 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 ໄປເຕກໍໄດ້. ໝູ ເອົາ ບາງຄົນວ່າໄປ ໄປກໍແມ່ນ ໄປກໍໄດ້ ໝູກໍໄປ ໄປແມ່ນພາສາລາວ ໝູເຕະ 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 ໄປ ເຂົາບໍ່ເອົາຊີ້ນໃຫ້ຊ້ຳ ເອົາໃຫ້ແຕ່ສອງຄູ່ນີ້ ຕີນສອງຄູ່ນີ້ ຫາ ຫາຢູ່ ໂດຍ ຫຼາຍບໍ່? ຫື? ໃສ່ຕູ້ເຢັນໄວ້ລະ? ບໍ່ ນ້ອງປາຍົງມີຕູ້ເຢັນບໍ່? ບໍ່ ບໍ່ມີ ບໍ່ມີໄຟ ມີຕູ້ເຢັນໄດ້ ໄດ້ ບໍ່ມີໄຟ ເອົາມີຕູ້ເຢັນໄດ້ຈັ່ງໃດເນາະ? ເອົາ ແຕ່ກ່ອນແຕ່ລູກວ່າຢາກໄດ້ໄກ່ລ້ຽງ ພໍ່ແມ່ກໍບໍ່ຖາມໃຫ້ລູກເນາະ ບັດນີ້ແຕ່ພໍ່ແມ່ກໍວ່າ ລູກມາເບິ່ງໄກ່ ລູກກໍມັກໄດ້ແມ່ ພໍ່ກໍດີໃຈໃຫ້ສົ່ງ ເອົາສີ່ໂຕ ໃຫ້ສົ່ງໂຕນ້ອຍ ເອົາສົ່ງໂຕໃຫຍ່ໃຫ້ລູກ ໄກ່ກໍໄປໃຫ້ລູກປາ ແຕ່ສ່ວນຫຼາຍມັນບໍ່ອັນນັ້ນນະ ໝາມັກກິນນະຢູ່ພຸ້ນ ໄປລູກປາຈັບບໍ່ໄດ້ຕິເນາະ ມັນຂຶ້ນ ຕະແລນແມ່ ສາວລີຊິລ້ຽງໄກ່ຢູ່ບໍ່? ໄກ່ຫຼາຍ ລູກວ່າ ມີແຕ່ ລູກກໍມັກໄກ່ຫຼາຍ ແມ່ກໍຈົ່ງໄວ້ສອງໂຕ ແມ່ລ້ຽງນະ ຄັນນ້ອງປາຍົງເອົາໃຫ້ ແມ່ໃຫ້ໄກ່ຫຼາຍສອງໂຕ ເອົາລູກໄປລ້ຽງເບິ່ງ ຄັນບໍ່ຫຼາຍເທື່ອກໍບໍ່ໃຫ້ເທື່ອກັນ ລ້ຽງໃຫ້ຫຼາຍກ່ອນ ລ້ຽງໃຫ້ລູກໄກ່ຫຼາຍໆກ່ອນ ລູກເຕັມບ້ານ ຫຼານເຕັມເມືອງກ່ອນ ໃຫ້ກໍໄດ້ ພໍ່ແມ່ກໍບໍ່ຮູ້ແຫຼະ ບໍ່ເປັນຫຍັງ ໄກ່ສອງສາມໂຕໄປລ້ຽງ ມີນາພໍ່ແມ່ບໍ່ມີ ພໍ່ແມ່ກໍໄດ້ຂອງ ມື້ເຊົ້ານີ້ກິນຊີ້ນງົວບໍ່? ໂດຍ ອື່ນໜ້າຈະໄດ້ແທກດິນເນາະ ອື່ນຕ້ອງໄປແທກດິນນ້ອງປາຍົງພີ່ນ້ອງ ດິນຊັນດິນບໍ່ນັ້ນກໍຈຳເປັນໄດ້ຢູ່ໄດ໋ ບໍ່ມີທີ່ຢູ່ແລ້ວ ປາຍົງໄປຂຸດ ນ້ອງອາປົງໄປຂຸດ ຂຸດໃຫ້ມັນພຽງ ດິນທີ່ໃນບ້ານເຮົານີ້ມັນອັນນັ້ນເດ້ ມັນບໍ່ພຽງເນາະ ຕ້ອງໄດ້ຂຸດ ຖືກເລກກໍໄຄແດ່ ຈ້າງລົດໄຖຟອດ ລົດໄຖເຂົາດຸດໃຫ້ມັນພຽງ ດິນຢູ່ຈັ່ງຊີ້ເນາະ ແມ່ນບໍ່? ບໍ່ ເຂົາວ່າໃນບ້ານເຂົາວ່າດິນມັນບໍ່ພຽງເດ້ ຈັ່ງຊີ້ ຕ້ອງໄດ້ຂຸດກ່ອນ ຄືດິນຂອງນ້ອງເມີຢູ່ບ້ານຫ້ວຍສະແງມ ຈຶ່ງໄດ້ຕັ້ງເຮືອນໄດ້ ໃຫ້ອາປົງໄປຂຸດຜູ້ດຽວ ເນາະ ອາປົງໄປຂຸດຜູ້ດຽວເນາະ ບໍ່ ບໍ່ ຈະຍອດເອົາດ້ວຍ ອັນນີ້ມາຂຸດຊ່ວຍເລີຍ ອ້າຍຂຸດຊ່ວຍ ເຫັນອັນເອີຍປາເຢັງນັ່ງຂາຍອັນມັນແກ້ວຢູ່ຫັ້ນເດ້ ຈັ່ງນັ້ນໄປອຸດໜູນປາເຢັງກັນ ນ້ອງປາເຢັງບໍ່ວ່າງຕະຫຼອດເດ້ ອັນນີ້ກໍບໍ່ໄປຫາຊ້ຳ ບໍ່ໄດ້ໄປຖ່າຍຄລິບດົນແລ້ວ 2-3 ເດືອນແລ້ວ ປາເຢັງມີວຽກຫຼາຍ ທັງເບິ່ງແມ່ເດ້ ແມ່ເດ້ ກໍມີໝູ່ມີຫຼາຍຢ່າງເຮັດ ແມ່ນ ວຽກຫຼາຍແຮງ ເຂົ້າປ່າຕະຫຼອດ ອອກມາຈາກປ່າແລ້ວກໍໄປໂຮງຮຽນ ນ້ອງປາເຢັງ ຕອນກາງຄືນແລ້ວກໍຟ້ອນເດ້ ບໍ່ໄດ້ພັກເດ້ ຕອນກາງຄືນກໍຟ້ອນອີກ ຟ້ອນ ຟ້ອນໄປ ດິນນີ້ ຄ່າດິນນີ້ມັນ 3 ລ້ານ ແຕ່ໃນບ້ານເພິ່ນວ່າ ຢາກໄດ້ເງິນຊື້ນ້ຳຊື້ໃນກິນພີ່ນ້ອງເນາະ 300,000 ກີບ ຫຼືວ່າ 500 ບາດເນາະ ຫຼືວ່າ ມັນກໍແມ່ນຄ່າໃຫ້ເຂົາແທກກັນພີ່ນ້ອງເນາະ ມີຜູ້ແທກແດ່ ແລ້ວກໍໃນບ້ານຕ່າງຫາກມາຫັ້ນນະ ຫຼາຍຄົນ ມີຫຼາຍພາກສ່ວນມາແທກ ແທກດິນ ດິນບ້ານກິ້ວແຄມນີ້ ດິນລວມນີ້ຍັງສອງສາມຕອນເນາະ ເອົາໄປກໍຍັງສອງຕອນແມ່ນບໍ່? ໂດຍ ເຂົາໄດ້ລົມເຂົາແລ້ວບໍ່ ວ່າຄັນຊື້ໝົດນີ້ໄດ້ບໍ່? ບໍ່ ເຂົາບໍ່ໃຫ້ເລີຍ. ໂອ້ ຍັງມີຜູ້ທີ່ບໍ່ມີດິນເນາະ. ຍັງມີຜູ້ທີ່ບໍ່ມີດິນຄືເຮົາ ຜູ້ອື່ນບໍ່ໄດ້ ແຕ່ວ່າເຂົາບໍ່ໃຫ້. ຜູ້ໃຈບຸນຜູ້ໃຫຍ່ເພິ່ນກໍໃຫ້ຖາມ ເຮົາຂາຍໝົດກໍຂາຍໄດ້ສາມຕອນນັ້ນ ກໍຊື້ໄດ້ໃຫ້ຢູ່ ຊື້ໃຫ້ໄດ້ຢູ່. ແມ່ກໍໄປຂໍເຂົານຳບ້ານເຂົາ ເຂົາວ່າບໍ່ໄດ້ ໃຫ້ໄດ້ແຕ່ຕົວຕອນຊື່ນີ້ ລະຕອນເນາະ. ເອົາ ແມ່ນ້ອງປາຍົງກໍຍັງບໍ່ໄດ້ເຫັນເທື່ອນະ ດິນ ໄດ້ເຫັນເລີຍ ເພາະວ່າຢູ່ຄົນເລີຍ ບໍ່ຮູ້ວ່າບ່ອນໃດ ເນາະ. ຕ້ອງໃນບ້ານໄປນຳເນາະ ວ່າຕ້ອງຊີ້ໃຫ້ເບິ່ງ ຢູ່ຫັ້ນ ຢູ່ນີ້ ຢູ່ນີ້ ຊີ້ໃຫ້ເບິ່ງ. ມີຜູ້ເອົາກ່ອນ ບ່ອນໄລ່ນຳບ່ອນເຂົາເອົາເງິນ ເຂົາກໍຍັງບໍ່ໄດ້ແບບຫຍັງ ກໍເລົ່າຄືກັນ ແຕ່ບໍ່ມີບ່ອນໃດ. ແລ້ວມື້ໃດ ອັນລູກຂອງອາຊິມາຢູ່ນີ້? ວ່າບໍ່ໄດ້ ພໍ່ແມ່ອີໃຫຍ່ເດ້. ອໍ ເຮົາຍ້າຍແລ້ວເຂົາກໍມາຢູ່ເລີຍ. ເຂົາກໍມາຢູ່. ອໍ ຊັ້ນກໍມີແຕ່ ຍັງໄລ່ເຮົານີ້ຊິ. ໂອ້ ເຂົາກໍ ເຊົາມາ ຖ້າໃຫ້ເຮົາໜີຈາກນີ້ກ່ອນ ເຂົາຈຶ່ງຢູ່ເນາະ. ເມື່ອກີ້ແມ່ຍ່າຂອງອາຫັ້ນບໍ? ແມ່ຍ່າຂອງອາ ຫຼືຜູ້ໃດ? ແມ່ຍ່າຂອງເອື້ອຍໄພນ້ອງບໍ? ເອົາອັນມັນແກ້ວໃຫ້ ອ້າຍວ່າຊິຊື້ມັນແກ້ວມາຝາກນ້ອງມື້ກີ້ ມາຕອນນ້ອງ. ແມ່ນນັກເຕືອເຫຼືອ? ປາຍົງ ອ້າຍວ່າຊິຊື້ມັນແກ້ວມາຝາກນ້ອງມື້ກີ້ ເອົາບໍ່? ເອົາ. ເອົາ ເຕັມໄຮ່ເຕັມສວນແລ້ວ ກົງກັນຂ້າມ. ນີ້ ນີ້ ພໍເຕືອ. ເອົາ ບໍ່ກິນນ້ຳແມ່ ຈັກໜ້ອຍມັນຮ້ອນແລ້ວມັນບໍ່ແຊບເດ້. ດຽວກິນກໍພໍເດ້. ກິນຕອນເຢັນນີ້ແຊບ. ປາຍົງເປັນຫຍັງ? ຄືວ່າເຊົາໆ. ອາປົງ ບໍ່ແມ່ນປາຍົງ. ອາປົງ ລືມຕະຫຼອດ. ອາປົງ ເດ້ ມາລາວ ມັນເດ້ຂະໜົມ. ອາປົງເປັນຫຍັງຄືວ່າໜ້າເຊົາໆຢູ່? ຂີ້ຄ້ານ. ມັນບໍ່ເປັນນະ. ເປັນຫຍັງເຊົາໆຢູ່ນະ? ຢາກໄດ້ຍົນບໍ່? ຢາກໄດ້ເຄື່ອງບິນ? ຢາກໄດ້ລົດວີໂກ້ນະ ຢາກໄດ້ລົດວີໂກ້ຄືນ້ອງຊີນະ ນ້ອງອາຊີນ ຢູ່ເທິງເຮືອນນ້ອງດວງໃຈນະ. ອາຊິວເດີ. ນີ້ຜູ້ອັນຂາວໆ ໜ້າມົນໆຫັ້ນນີ້ ຢູ່ທາງຫຼັງເຮືອນອ້າຍຂອງອັນປາຈິ ອັນນະ ປາຈິ ທາງເທິງຫັ້ນນະ. ບໍ່ຮູ້. ບໍ່ຮູ້ນະ. ເຮືອນ ບໍ່ ແຕ່ບໍ່ແມ່ນເຮືອນແທ້ໆ ເຮືອນອັນ ເຮືອນປາຈິ ບໍ່ແມ່ນເຮືອນອັນ ບໍ່ແມ່ນບ້ານນ້ອງປາຈິ. ບ້ານນ້ອງປາຈິມັນຢູ່ບ້ານຫ້ວຍແກ້ງພຸ້ນ ແຕ່ວ່ານ້ອງປາຈິມາເບິ່ງນ້ອງຢູ່ນີ້ເດ້ ຢູ່ນຳແມ່ເຖົ້າ ແມ່ຍ່າ ນ້ອງໄປໂຮງຮຽນ. ຢາກໄດ້ຄວາມຝັນຢາກໄດ້ຫຍັງ? ອ້າຍຖາມອັນນັ້ນ ຖາມນ້ອງຊີວ່າ ຄວາມຝັນນ້ອງຢາກໄດ້ຫຍັງ? ຮູ້ແລ້ວ. ຢາກໄດ້ລົດວີໂກ້ນະ. ຮູ້ແລ້ວ ຮູ້ແລ້ວ. ຢາກໄດ້ລົດວີໂກ້ ຢາກໄດ້ເຮືອນ. ໄປສຽງໃສ່ມັນຕື່ນນະ. ແມ່ລາວໄປເຮັດວຽກຢູ່ພຸ້ນເນາະ. ໂດຍ. ຢູ່ບໍ່ມີ. ແຕ່ເຂົາຍັງມີດິນຢູ່ເນາະ. ບໍ່ຄືນ້ອງປາຍົງເນາະ ນ້ອງປາຍົງນີ້ດິນເຮືອນກໍຍັງບໍ່ມີເປັນຂອງຕົວເອງ ດິນໄຮ່ກໍບໍ່ມີ. ມີແຕ່ຫົວໃຈ. ຄືກໍຈົມຕາກ່ອນນະ. ມີແຕ່ຕົວກັບຫົວໃຈນີ້ຄືເຂົາວ່າ ອັນເພງອັນ ມີແຕ່ຕົວກັບຫົວໃຈ ມີແຕ່ຮອຍຍິ້ມເນາະ. ເອົາ ດຽວກໍຍິ້ມຫົວກໍ ແຕ່ວ່າ ເຮົາຍັງໄດ້ຈັດດີກໍພໍເສຍໄປກໍຫຼໍ. ເອົາຕິ. ໃນວ່າປຸງໄດ້ກໍຫຼັງເຮົາຊອບ ເອົາໄປລະ ເຮົາເລີຍ ພໍໄປລະຕິ. ເຮົາປຸງເໝັນນະ. ກິນນະ. ໃຫ້ມັນອຸ່ນປະເລີຍ. ເຂົ້າປຸງເນາະ. ປຸງເນາະ ຈະເມັດ ຈະປຸງນະ ເຂົ້າປຸງເນາະ ເອົາປຸງ ກິນນຳກັນ. ດຽວຈັກມາຕັງນີ້. ເອົາກິນໃຫ້ FC ເບິ່ງດູ. ກິນໃຫ້ FC ເບິ່ງດູ. ກໍໃຫ້ FC ໃຊ້ອະ ເຈີເຮົາຢູ່ ເອົາ ເຮົາປຸງໃຫ້ ໃຫ້ FC ໃຊ້. ຕ້ອງບໍ່ດອກ. ເອົາ ແຊບ. ອັນນີ້ກິນບໍ່? ໄປບໍ່ໄດ້ ໂມໂຊກັນຊົ່ວນີ້. ໂອ້ ດົນແລ້ວ. ອັນນີ້ນ້ຳຫຍັງນີ້? ອະງຸ່ນນີ້ ບໍ່ແມ່ນ ແມ່ນບໍ່? ມະເຂືອ. ບໍ່ ອັນຂອງນ້ອງອາປຸງ ໝາກງຸ່ນບໍ່? ອະງຸ່ນບໍ່? ອະງຸ່ນ. ແມ່ນບໍ່? ແມ່ນ. ອ່ານຊື່ຢູ່ຫັ້ນນີ້. ເຮັດນ້ຳແບກໍໄດ້. ແມ່ນນ້ຳອະງຸ່ນແມ່ນບໍ່? ນີ້ເທິງອັນນີ້. ແມ່ນ. ນ້ຳອະງຸ່ນແມ່ນບໍ່? ແມ່ນ. ອ່ະ ກິນເບິ່ງດູ ຫວານຈຽບ. ເດີ ເສຍ ວ່າຜົມໄດ້ຈະຕິດກໍສອບ ກິນໜ້ອຍແທ້. ອາຍ. ອາຍນີ້ ຕອນຖ່າຍຄລິບອາຍຢູ່ເນາະ ມາຖ່າຍຄລິບນີ້ 10 ຕຸກ ກິນໄດ້ບໍ່ໄດ້. ນ້ອງອາປົງຊິເອົາໄກ່ໃຫ້ບ່າວນຶກສີ່ໂຕວ່າຊັ້ນ ໂຕນ້ອຍສອງໂຕ ໂຕໃຫຍ່ສອງໂຕ ໂຕໜຶ່ງແມ່ນຊ່ຳຊ້າງ ໂຕໜຶ່ງແມ່ນຊ່ຳຊ້າງ ໃຫຍ່ຊ່ຳຊ້າງ ມີບໍ່ໄກ່ໃຫຍ່ຊ່ຳຊ້າງ? ແຕ້ມເອົາເນາະ ມີຢູ່ ແຕ້ມເອົາ. ໄກ່ຈີ ລົມເຮັດໂປໂປໂຕ. ເອົາ ເຮັດວຽກນຳແມ່ກະ ເຮັດບໍ່ເປັນ? ບໍ່ເປັນ. ຍັງບໍ່ເປັນ ແຕ່ງກິນກໍບໍ່ເປັນ. ບໍ່ເປັນ ບໍ່ເຄີຍເຮັດ ບໍ່ເປັນ. ບໍ່ເຄີຍເຜົາກິນງົວນະ? ບໍ່. ໄປເບິ່ງນຳແມ່ກະ ໄດ້ ໄປໄໝ? ໄປແມ່. ໄປແມ່. ຮະ? ອັນນີ້ໄປກໍໄດ້ຕິ. ນ້ອງຫັ້ນໄດ້ມາເຮັດຊ່ວຍແມ່ນະ ກໍເບິ່ງວິທີ ແມ່ເຮັດແນວໃດ ມື້ໜ້າຂ້າງົວນ້ອງໄປຍົງກະໃຫ້ຮູ້ເຮັດເອົາເນາະ ເບິ່ງແມ່ເຮັດ. ມີດບໍ່ພໍຈະເຈຍແລ້ວ. ບໍ່ມີມີດຫຼາຍອັນນະ ຫຼາຍດວງນະ? ບໍ່ມີ ແມ່ສົມບໍ່ເຮັດ. ບໍ່ ໃຫ້ນ້ອງໄປຍົງເຮັດກໍໄດ້ ໃຫ້ແມ່ບອກເອົາ ເອົາເຮັດ. ກໍມັນຈະເຈຍຕ້ອງຮະ ຕ້ອງຮຽນເອົາ ທຸກຢ່າງຕ້ອງຮຽນເອົາ. ດິຊິເຄວ່າຢ່າງນັ້ນເຕົ້າຈ້ະ. ທຸກຢ່າງຕ້ອງຮຽນໄດ໋. ເຮີ້ຍ ຜູ້ຊາຍ ຕົວກະ ກໍຕົວກະ. ໂທຫາດົງໃຈວະ? ເອົາໄໝ? ໃຈເດີ. ແມ່ນ້ອງປາຍົງເອົາຊີ້ນງົວໃຫ້ ຊີ້ນງົວ ຊີ້ນໝູ? ຊີ້ນງົວ. ຊີ້ນງົວ. ອາຈີ ນະ ອາຈີ ອາຈີ. ອາຈີ. ພໍ່ລົງນຳມັນ. ຮາໂຫຼ. ລູກນຶກຫັ້ນນະ. ໂດຍ. ພໍ່ລົມນຳຜູ້ຮອງໃນບ້ານນະເນາະ ແລ້ວເພິ່ນນັດ ເພາະວ່າຈັກໜ້ອຍນີ້ວ່າງວຽກເນາະ ພວກເຈົ້າເຂົ້າແລ້ວ ແລ້ວວ່າເຂົາເຈົ້າມາ ເຂົາສອງຄົນເຂົ້າມາໃນບ້ານເນາະ. ໂດຍ. ອັນນ່າ ເຂົານັດພໍ່ເຂົ້າໄປພົວພັນນະ ແລ້ວພໍ່ຈະພາລູກຫັ້ນໄປນຳພໍ່ສອງຄົນເຂົ້າໄປຫາເລີຍນະ. ໂດຍ ໂດຍ ໂດຍ. ໄປພົວພັນໂດຍກົງນະ. ໂດຍ ໂດຍ. ເພິ່ນນັດເວລາວ່າຈັ່ງຊັ້ນ ສະເພາະຈັກໜ້ອຍນີ້ຈັ່ງຊັ້ນນະ. ໂດຍ ໂດຍ. ໂອເຄ ໂອເຄ. ໂອ້ຍ ມັນຕາຍແລ້ວປອງ ເນາະ ພໍນ້ອງປາຍົງໂທມາ ລາວຈັກໜ້ອຍຕອນຈັກໂມງ 11 ໂມງ 12 ໂມງ ກໍກິນເຂົ້າແລ້ວລາວ ບ່າວນຶກຊິໄປນຳພໍ່ນ້ອງປາຍົງ ໄປລົມເລື່ອງດິນນະພີ່ນ້ອງເນາະ ຢູ່ບ້ານ ຫຼືວ່າຢູ່ເຮືອນຂອງແມ່ບ້ານຫັ້ນນະ. ອ່ະ ອາປົງ ໂທລະສັບເອົາ. ປອງ ປອງ ອາປົງ. ແມ່ ໃຫ້ວ່າປອງຕ້ອງໂຮງເງິນຈ້າ. ພູດວ່າ ອ້າວ ອາປົງ ອາປົງເຮັດເປັນບໍ່ນີ້ນະ? ຫື? ບໍ່ເປັນ. ໂອ້ ຕົວຄູດນະ. ມັນໃຊ້ປູຕິດຫະ. ໂທຫາຜູ້ໃດ? ດວງໃຈ ໃຊ້ປູຈະ. ນີ້ກໍ 11 ໂມງ. ຕອນນີ້ 11 ໂມງແລ້ວບໍ່? 11 ໂມງ 48. ເຮົາຊິກິນຊີ້ນອັນງົວນີ້ແຫຼະ ນຳນ້ອງປາຍົງນີ້ນະ ຊີ້ນຕີນງົວນີ້ ແກງເອົາບໍ່? ຫື? ເຮັດແນວໃດກິນ? ຕົ້ມ? ບໍ່ຮູ້. ຊີ້ນຫຼາຍຢູ່ເດ້. ບໍ່ຫຼາຍ. ຕ້ອງເຮັດແນວໃດກິນຈຶ່ງແຊບ? ຕົວທີ່ເປັນເນາະດ້ວຍ. ຈ້ະ ຕົວ ອັນຍັງຫຼິ້ນຕິກຕັອກ. ໄອ້ດຶກມາແລ້ວຊິ. ໄອ້ຕົວທີ່ເປັນນະ. ເອີ ໄດ້ຂຶ້ນນຳຫົວແລ້ວນະ. ເພາະວ່ານ້ອງດວງໃຈມາແລ້ວ. ວ່າ ໂອ້ ເຈົ້າ. 啊，你去过数学了咯？ ຄືຊູເຊຍນະໂລຍທີ່ວ່າ ອັນນີ້ມັນຄັນໄດ້ກໍຕິດຕົວນັ້ນນະ. ວ່າງານກໍມຶງປິດໄຟແມ່ໆເຈົ້າ. ແກງຊີ້ນງົວທະ. ດວງໃຈວ່າ ດວງໃຈໄອ. ດວງໃຈບໍ່ມາຊ້ຳ. ມາ ແລ້ວວ່າໄອ ໃຫ້ໄອນຶກກະເອີຍດີ. ໄອ ເລີຍ. ໄອຫຍັງ? ຊັ້ນລາວມາບໍ່? ມາ. ຍ່າງມາເນີ. ເລີຍ. ນ້ອງປະຍົງໄປຮັບ. ມັນເດີກັນໄດ໋. ປະເຢງນັ່ງຢູ່ຫັ້ນບໍ່? ຈັກໜ້ອຍໄປອຸດໜູນນ້ອງປະເຢງເບິ່ງໜຶ່ງ ຊື້ມັນແກ້ວຊ່ວຍ. ເອົາໃຫ້ຕົວແມ່ເຈົ້າໄປຂັນໜ້ອຍ ໂອ້ ຈັບປຸງ. ປຸງລອງເຮັດເບິ່ງດູ ເປັນບໍ່? ຫຶ? ປຸງລອງເຮັດເບິ່ງດູ ເປັນບໍ່? ມີແຕ່ກະຊິໂອກະບໍ່ເຈົ້ານະ. ຊິເຮັດແນວໃດກິນນະ? ຫຶ? ຕີນງົວນີ້ເຮັດເມນູຫຍັງ? ເຮັດແນວໃດກິນ? ວ່າກິນເນາະ. ບໍ່ຮູ້. ຮະ? ເຮັດແບບນີ້ແລ້ວເອົາໄປໄວ້ ບໍ່ຮູ້ວ່າເຮັດແນວໃດກິນ. ແມ່ ກໍບໍ່ໄດ້ນອນຈັນນອນນະ. ຮະ? ແມ່ວ່າຕົ້ມ. ຕົ້ມ ເອີ ຕົ້ມໃຫ້ມັນເປື່ອຍໆກ່ອນເນາະ. ໂດຍ. ແຊບ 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 ອະລ່ອຍມາກເລີຍ. ໂອເຄເນາະ. ນ້ອງປະຍົງກໍຊິໄດ້ດິນແລ້ວບັດນີ້ ເຢ້. ຊິບໍ່ໄດ້ໄປຢູ່ປ່າແລ້ວເນາະບັດນີ້ເນາະ. ແມ່ນ ດີໃຈ ດີໃຈ ຊິບໍ່ໄດ້ໄປຢູ່ປ່າແລ້ວ. ແຕ່ຕ້ອງຂຸດ ໂອ້ ຂຸດດິນ ໂອ້ ດິນມັນບໍ່ພຽງເດ້ ດິນມັນຊັນເດ້. ຕ້ອງໄດ້ຂຸດ. ແນວນັ້ນແຫຼະເດ້ ເນາະ. ດຽວໃຫ້ນ້ອງປະຍົງເຮັດກິນກ່ອນເນາະ. ເອີ ບັດນີ້ກໍຈະກຽມຊິໄປລົມກັບຜູ້ໃຫຍ່ບ້ານ ໄປນຳພໍ່ນ້ອງປະຍົງແດ່ເນາະ ກໍລົມເລື່ອງດິນ ຄຸຍເລື່ອງດິນນີ້ພີ່ນ້ອງເນາະ. ໃຫ້ມັນສຳເລັດມື້ອື່ນນີ້ ໃຫ້ນ້ອງປະຍົງມີດິນເປັນຂອງຕົວເອງ ພາຍໃນມື້ອື່ນ. ເອີ ຜູ້ໃຫຍ່ໃຈບຸນ FC ທ່ານໃດຢາກຊ່ວຍເຫຼືອນ້ອງປະຍົງ ຕິດຕໍ່ມາຫາບ່າວນຶກໄດ້ ບ່າວນຶກຍິນດີເປັນສະພານບຸນໃຫ້ FC ເບິດສູ່ຄູ່ສູ່ຄົນເນາະ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງປະຍົງ ສາວລີ ຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເດີເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ບໍ່ໃຫ້ເຈັບບໍ່ໃຫ້ປ່ວຍ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຈະເລີນຮັ່ງມີ ຕະຫຼອດໄປ ຕະຫຼອດການ. ເອົາ ມາຍົງ ໄປ ບາຍ ບາຍ ໄປກ່ອນຄລິບນີ້ເນາະ ໄວ້ເຈີກັນຄລິບຕໍ່ໄປ ຄລິບໄປເບິ່ງດິນ. ເອີ ໄປພີ່ນ້ອງເນາະ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ບາຍ.